ໂດຍຫຍັງເຈົ້າເອີ້ນ? ຮະ? ຕະດັງໂຕຍ ຕະດັງ. ອັນນີ້ນະ ລະວຶງ. ເອີ ລະວຶງ. ລະວຶງນີ້ບ້ານເຮົາເອີ້ນວ່າງາ. ເອີ ແກຣະ. ເອີ ຄືແກຣະເນາະ. ຈາລະບະເນາະ ຢາຈາຊຽວຕັບ ຍຳຫຍັງນີ້ ຕອນໜ້ອຍກູແຊ. ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ບ່າວສີຫອມຢູ່ທີ່ບ້ານປະຕານອາໂຕ້ຍ ປະໂຕ້ຍອາຕານນະ ບ້ານຕານໂຕ້ຍ ເມືອງນອງ ແຂວງສະຫວັນນະເຂດ ທຸກຄົນເດ້. ມານອນຢູ່ເຮືອນຈານແກ້ວວິໄລ ເຂີຍໂຕ້ຍຄືເກົ່າ. ສະບາຍດີທຸກຄົນ. ເຮືອນເພິ່ນກະຢູ່ນີ້ຕະຫຼອດເນາະນະ. ມື້ນີ້ເຮົາຊິ ຕອນເຊົ້າມື້ນີ້ເຮົາຊິພາທຸກຄົນໄປບ້ານແສນທຸກຄົນ. ເຫິງແລ້ວບໍ່ໄດ້ໄປບ້ານແສນນະ. ໄດ້ຍິນເຂົາເຈົ້າວ່າມີປະເພນີຂອງເຜົ່າຕະໂອຍນະ ເຂົາເຈົ້າຊິຈ້ຳຜີ ເຂົາກິນງະ ຫຼັງຈາກເຂົາຮູດເຂົ້າໄຮ່ແລ້ວ ກ່ຽວເຂົ້ານາແລ້ວ ເຂົາເຈົ້າຈະເຮັດຈ້ຳຂວັນເຂົ້າເຂົານະ. ໄປ ເປັນແນວໃດ ເຮົາໄປຕິດຕາມເບິ່ງນຳກັນທຸກຄົນ. ບັນຍາກາດຍາມເຊົ້ານີ້ ແຖວນີ້ຍັງນ້ຳເມາະຍັງຕົກແຮງເດ້ ເພາະວ່າລະດູນີ້ກະກ້າວເຂົ້າສູ່ລະດູໜາວຂອງເຂດພູດອຍແລ້ວທຸກຄົນເດ້. ນີ້ ບ້ານປະໂຕ້ຍອາຕານກັບບ້ານແສນຫ່າງກັນກະປະມານ 1 ຫຼັກທຸກຄົນ. ເຫັນບໍ່ ເຮົາຄ່ອຍເຫັນທາງໜ້າ ກະຈະເປັນບ້ານແສນໃໝ່. ບ້ານແສນນີ້ມີສອງບ້ານເດີ ມີບ້ານເກົ່າແລ້ວກະບ້ານໃໝ່. ບ້ານເກົ່ານີ້ພຸ້ນແຫຼະ ຫ້າມເຊລະນອງໄປນະ ຈະຢູ່ຄົນລະຟາກເຊ. ບັນຍາກາດຍາມເຊົ້າແຖວນີ້ ບັນຍາກາດດີໆນະ. ເອີ ສຳຜັດກັບອາຍເມາະໃນຍາມເຊົ້າ ກະເຮັດໃຫ້ອາກາດເຢືອກເຢັນນະ. ໄປນີ້ຊິມີແມ່ນ້ຳຫ້ວຍຕະໂລຍຂັ້ນກາງລະຫວ່າງບ້ານແສນກັບບ້ານປະຕານ ບ້ານປະໂຕ້ຍອາຕານນີ້ນະ. ເປັນຊື່ບ້ານກະເປັນຊື່ຂອງພາສາຕະໂອ້ຍແຫຼະ ກະອາດຈະເວົ້າຍາກແດ່ໜ້ອຍໜຶ່ງທຸກຄົນ. ມີຄູຊີມັງໄດ້ຢູ່ນີ້. ໃນຍາມເຊົ້າຍາມແລງ ຊາວບ້ານຈະລົງມາຫົດຜັກ ເຮັດສວນຜັກຢູ່ພີ້ໃດ໋ ຢູ່ແຄມຫ້ວຍນີ້ລະ. ອັນນີ້ກະຫ້ວຍ ເຂົາເອີ້ນວ່າຫ້ວຍໂບຣຍແຖວນີ້. ອັນນີ້ ມາອາບນ້ຳຢູ່ພີ້ ມາຢາມເບັດຢາມມອງທຸກຄົນເດີ. ເຫັນບໍ່ ກະແສນ້ຳໄຫຼແຮງໃນຊ່ວງໜ້າຝົນນະ. ນີ້ ມັນເອົາຕົ້ນລຳໄມ້ ຕົ້ນໄມ້ມາຕຳໃສ່ຊາວໂຄນີ້ຫັກເລີຍ. ໂອ້ ລູກໆຫຼານໆລົງມາຢາມເບັດ ຢາມມອງຍາມເຊົ້າທຸກຄົນ. ຖ້າເປັນຍາມຝົນນະ ເສັ້ນທາງນີ້ຈະໄປມາຍາກໄດ໋. ມື້ເລີຝົນຕົກ ໂອ້ໂຫ ທາງນີ້ມື່ນຂະໜາດເລີຍ. ເອີ ເອົາ ຖ່າຍທາງໄປໃຫ້ທຸກຄົນໄດ້ເບິ່ງນຳ. ເອີ ອັນນີ້ຈະເປັນໂຮງຮຽນບ້ານແສນ ໂຮງຮຽນປະຖົມບ້ານແສນໃໝ່ ຢູ່ນີ້ລະ. ມີຢູ່ສອງຫ້ອງ ຢູ່ນີ້ໂຄບໄດ໋ ສອນຫ້ອງໂຄບ ປ.1 ຮອດ ປ.5 ຄືກັນ. ຖືໂກ້ຍໄປພ້ອມເນາະ ຖືເປ້ໄປພ້ອມ. ອໍ ໄປກິນ ຮຽນ ຮຽນ ໄປຮຽນ. ອໍ ຮຽນ ບໍ່ ກ້ວຍ ກ້ວຍເນາະ ຮຽນ. ອໍ ໄປບ້ານແສນຄືກັນ. ເອີ ເພິ່ນຊິໄປກິນເຂົ້າ ໄປກິນງະ. ໂອ້ ຄັກ ບັນຍາກາດຍາມເຊົ້າທຸກຄົນເດ້. ນີ້ ລົງໄປນີ້ກະຈະຮອດແລ້ວບ້ານແສນນະ. ນີ້ ເຫັນບໍ່ ຍາມເຊົ້າເຂົາດັງໄຟຄວັນກຸ້ມຄວັນເກີຢູ່ນະ. ຕອນນີ້ຂ້ອຍໄດ້ມາຮອດແລ້ວນະ ບ້ານແສນ ເມືອງນອງ ແຂວງສະຫວັນນະເຂດ ເຊິ່ງຫ່າງຈາກບ້ານປະໂຕ້ຍອາຕານມາກະປະມານ 1 ກິໂລແມັດ. ເວົ້າແບບບ້ານເຮົາກະ 1 ຫຼັກຫັ້ນແຫຼະທຸກຄົນເດ້. ກະເປັນບ້ານຊົນເຜົ່າຕະໂອ້ຍແຖວນີ້ນະ. ຮອດລະດູການທີ່ເຂົາເຈົ້າກິນງະແລ້ວລະ. ໂດຍຫຍັງເຈົ້າເອີ້ນ? ຮະ? ຕະດັງໂຕຍ ຕະດັງ. ໂດຍໂດນນະເນາະ ຕະດັງ. ໂດຍເຍຍເດ້ ພາສາສູ່ເຈົ້າເດ້ ພາສາຮີ. ໂດຍອາຍຸ ໂດຍອາຍຸ. ເອີ ໂດຍອາຍຸ ໂດຍອາຍຸ ອາຍຸ. ອໍ ອາຍຸ. ເຂົາເຈົ້າຈະໜຶ້ງເຂົ້າໜຽວມາ ໜຶ້ງແລ້ວກະຕອນມັນຮ້ອນໆ ເລີຍກະເອົາມາຕຳນະ. ເຫັນບໍ່ ກິ່ນອາຍຮ້ອນມັນຍັງໂທບໆຢູ່ເດ້ນີ້. ໜຶ້ງເຂົ້າໜຽວມາແລ້ວກະຕຳ. ເສື້ອເກີພ້ອມບໍ່? ເຈາະບອຍບໍ່? ເອີ ເຈາະບອຍ. ເຈາະບອຍແລ້ວແມ່ນເອົາເກີມາໃສ່. ເອົາເກືອໃສ່ແລ້ວກະ ອັນນີ້ນະ ລະວຶງ. ເອີ ລະວຶງ. ລະວຶງນີ້ບ້ານເຮົາເອີ້ນວ່າງາ. ເຂົາເຈົ້າຈະໂຄ້ ໂຄ້ໃຫ້ມັນດຳໆ ເດ້ ດຳໆ ແລ້ວກໍເອົາມາໃສ່ ເອົາມາຕຳໃສ່ກັນກັບນີ້ລະ. ອັນນີ້ຄືໜ້າທີ່ຂອງລູກສະໃພ້ເດີ ຕື່ນເຊົ້າມາກໍໄດ້ຕຳຈັ່ງຊີ້ແຫຼະ. ເອົາໄວ້ ອັນນີ້ເອົາໄວ້ໃຫ້ເຂີຍບໍ? ແມ່ນ. ອໍ ເວລາເຂີຍມາກິນງະ ມາໂຮມກິນງະແຫຼະ ເອົາອອກໃຫ້ເຂີຍກິນ. ແມ່ນ. ໂອ້ ເອົາ ອັນນີ້ຄືປະເພນີຂອງເຜົ່າຕາໂອ້ຍເຮົາ ຮອດລະດູການແລ້ວ. ຫຼັງຈາກເຂົາເອົາ ຈະມີໄກ່ແດ່ ມີອັນເຂົ້າແດງງາ ເຂົາເຈົ້າຈະເອົາອອກໃຫ້ເຂີຍນະ ຜູ້ເລີເປັນເຂີຍທີ່ແຕ່ງລູກສາວເຂົາເມືອເຮືອນລະ. ຫຼັງຈາກຮອດຍາມບຸນມາ ເຂົາເຈົ້າຈະກັບມາເຮືອນພໍ່ເຖົ້າແມ່ເຖົ້າ ຈະຕອບແທນດ້ວຍເງິນປະມານນີ້ແຫຼະ. ເຂີຍຕ້ອງມີເກັບເງິນມາໃຫ້ເຂົາເຈົ້າ. ແລ້ວເລີຍບໍ່? ຍັງບໍ່? ອໍ ເຂົາຊິເອົາມາປັ່ນ ປັ່ນໃສ່ກະໂຕກອີກເດ້. ເຂົ້າແດງງາທຸກຄົນ. ບັນຍາກາດຍາມເຊົ້າມື້ນີ້ຄັກ ທ້ອງຟ້າແຈ່ມໃສເລີຍມື້ນີ້. ອໍ ນະ ເຮົາມາເບິ່ງຂັ້ນຕອນທີ່ເຂົາເຈົ້າເຮັດ ເຂົ້າແດງງາ ແຖວພາສາຕຣີເຂົາເອີ້ນໂດຍເຍີ. ເອີ ໂດຍອາເຍີ. ແຖວນີ້ເອີ້ນໂດຍອາເຍີ. ເອີ ໂດຍອາເຍີ. ຮ້ອນເດ້ເນາະ ກະເຕົ້າບໍ່? ຮ້ອນ ກະເຕົ້າ. ກະເຕົ້າຮ້ອນ. ເອົາບ່ວງຕັກເອົາ. ໂອ້ ຕິດຄົກເນາະ. ຄົກນີ້ວ່າໄດ້ຕະປັນ ຕະປັນ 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 ພາສາຮູ້ເອີ້ນວ່າຕະປັນ. ຕະປັນຄືຄົກ. ໂອ້ ໜຽວຄັກ ຄ້າຍໆຄືເຂົ້າກ່ຳເລີຍ. ມັນດີອະ ກົມນຳເບຍເຮົາ. ເອີ ກົມ ກົມ ເສື້ອງາຫຼາຍມັນຊິດຳຫຼາຍເນາະ. ກົມບຸກນະ. ຕະໄວ້ຮະ. ອາຍຸ ໂດຍອາຍຸ ໂດຍອາຍຸ. ອໍ ດຳຄັກເນາະ. ກົມບໍ່ດຳນີ້? ກົມ ກົມ. ກົມ ກົມມັນດຳ ແຮງດຳແຮງຄັກ. ເອົາດຳຄັກໆເລີຍ. ເຈັບປຶດນຳ. ຖ້າວ່າມັນເຢັນນີ້ມັນກໍມີເຮົາເນື້ອເຮົາໜັງມັນເດ້ ມັນມີເຮົາເນື້ອມັນ. ກິນທຸກເຮືອນເລີຍບໍ່ມື້ນີ້? ອໍ ແຕ່ລະເຮືອນ ແຕ່ລະເຮືອນກິນງະໝົດເນາະ. ເຮັດພ້ອມກັນ ແລ້ວເຂົາເຈົ້າພ້ອມພຽງກັນຈັດ. ກິນເຫຼົ້າ ກິນເຫຼົ້າກິນເບເບິດມື້ແລ້ວມື້ນີ້ເນາະ. ອໍ ປົງບຣາງມາສອດແຈ້ງ. ອໍ ກິນເບ ຟ້ອນເລີຍບໍ່? ເອີ ປົງບຣາງລະຄືຟ້ອນສອດແຈ້ງ. ຄົກນີ້ກໍມີເຍີະເປີເລີ ພໍດີຕຳ ພໍດີຕຳກະຢ່າງໜຶ່ງ ຕຳເຂົ້າກໍໄດ້. ອາບນ້ຳຢູ່ບໍ່? ເປີຍເດີບໍ່? ບໍ່ໄດ້ເປີຍເດ້ເນາະ ສະແງດເນາະ. ຜ່ານການຂັ້ນຕອນຕຳຫຼາຍເທື່ອເຕີບໃດ ເພື່ອຊິໄດ້ແລ້ວ. ໂອ້ ມັນຈະໜຽວຄັກ. ໂອ້ ແບບດຽວກັບອັນທີ່ເລີບຸ ຄືເຂົາເຮັດອັນເຂົ້າປຸ້ນເຂົ້າປາດ. ເອີ ຄືແກຣະເນາະ ຄືແກຣະຕຣຽກ. ພໍບໍ່ນີ້? ຍັງເລີຍເນາະ. ໂອ້ ຍັງບໍ່ໄດ້ເດ້. ມັນຕິດເນາະ. ອໍ ເພື່ອຊິໄດ້ກິນ. ໂອ້ ເຮັດເທື່ອເຂີຍນີ້ ຫຍຸ້ງຍາກເຕີບເນາະ. ອັນນີ້ເຂົາເຈົ້າຈະເຮັດລໍຖ້າ ດຽວເຂົາຊິເຮັດແບ ແບໃສ່ກະໂຕກ ມັນຊິເປັນເປ້ງເປັນກ້ອນ ຄ້າຍໆຄືຂະໜົມເລີຍໄດ໋ ຈັກໜ້ອຍນະ. ແລ້ວແລະລຸໆ ເພິ່ນກໍແບ່ງໃຫ້ລຸໆຫຼານໆກິນກ່ອນໄດ໋ນີ້. ຜູ້ນີ້ແຫຼະຊີມກ່ອນ ຜູ້ນ້ອຍຊີມກ່ອນ. ເອົາເມືອໄວ້ເຮືອນແລ້ວບັດນີ້ເນາະ. ລຽບຮ້ອຍ. ຜູ້ແລະເຂີຍມາ ເຂົາເຈົ້າຈະເອົາອອກໃຫ້ເຂີຍກິນນະ. ກິນ ກິນໃຫ້ລຸງເບິ່ງດູ ແຊບບໍ່? ໂອ້ ແອມເນາະ ບະບະ ເຂັ້ມໆ ບະບະ ເຂັ້ມໆ. ໂອ້ ເຂົາເຈົ້າເຮັດອັນນີ້ ເອົາຫຍັງຊື້ນີ້ອ້າຍ? ບໍ່ໄດ້ປູກຫຍັງເນາະ ເຮັດໄວ້ຊື່ເນາະ ປະດັບຄວາມງາມຊື່ເນາະ. ແມ່ນ. ອໍ ຈະເປັນໄມ້ທີ່ເປັນໂກນນະ ໄມ້ເປັນໂກນ ເພິ່ນກໍໄປປາດເອົາມາ ຄ້າຍໆຄືດອກກຸຫຼາບ ໄມ້ດູ່ຂ້າງໃນເນາະ. ມັນເປັນໂກນ ແລ້ວກໍເອົາມາ ເຂົາເຈົ້າທາສີຊື່ນີ້ແຮ່ງງາມເຫັນ. ເອົາ ຢູ່ໝໍ້ນີ້ເຂົາເຈົ້າຕົ້ມນ້ຳດື່ມ ຕົ້ມເປັດ ຕົ້ມໄກ່ ບາງຄົນ ຄົນເປັດຄົນໄກ່ເປັນຕຸ້ຍ. ອົບຈຸ້ຍຕົງໃນເນາະ ຕົ້ມໄກ່. ອໍ ໂອ້ ສຽງຈ້ຳຜີໄດ໋ທຸກຄົນເອີຍ ມານ້ອງມານ້ອຍ ມານ້ອງມານ້ອຍຢູ່ເທິງເຮືອນ. ເຂົາເຈົ້າຈະຖືເອົາເຄື່ອງຮີດເຄື່ອງຄອງນີ້ໄປສົ່ງເຮືອນອ້າຍເຮືອນນ້ອງໄດ໋ ແຈກຢາຍກັນໄປ ຄ້າຍໆຄືເຜົ່າຕີເຮົາກິນເຂົ້າຈະແຫຼະທຸກຄົນເອີຍ. ຫັ້ນເດ ລູກເຂີຍກັບລູກສາວມາໄດ໋ ເຮືອນ ມາຢາມເຮືອນພໍ່ເຖົ້າແມ່ເຖົ້າເດ້ນີ້. ເອົາ ມັນໜາວເນາະ ຜິງໄຟນຳ ສະແງດເນາະ. ແລະເຂົາເຈົ້າເອົາອັນນີ້ໄດ້ມາເປົ່າລົມ ຍັງເຮັດເອົາມືຄຳແກ້ມຢູ່ຕອນເຊົ້ານີ້. ຄິດຮອດຜູ້ບ່າວບໍ່? ສາວຕາໂອ້ຍ ສາວກະລຶມ. ມື້ນີ້ນີ້ໄປເຮືອນເລີເຮືອນນັ້ນນະ ເຮົາຈະໄດ້ຍິນສຽງຕູ້ສຽງເພງ ຄ້າຍໆຄືກັບບ້ານເຮົາທີ່ເຮັດບຸນເດືອນ 3 ມື້ 3 ຄ່ຳຫັ້ນແຫຼະທຸກຄົນ. ເຂົາເຈົ້າຈະມ່ວນຊື່ນກິນເຫຼົ້າກິນເບ ເຂົາກິນແຕ່ມື້ຄືນນີ້ໄດ໋ ບາງເຮືອນກະກິນໝົດຄືນສອດແຈ້ງ ຍາດຕິພີ່ນ້ອງມາຢາມກັນເດ້. ກິນງະບໍ່? ຈ້າງ ກິນໄກ່. ຈ້າຕຸ້ຍ. ແຕ່ລະເຮືອນ ແຕ່ລະເຮືອນກິນໄກ່ ກິນເປັດ ກິນໄກ່. ເຂົາເຈົ້າຈະມີບັ້ງເຂົ້າຫຼາມແດ່ໄດ໋. ໂອ້ ແຕ່ງຢູ່ຄູ່ກິນຢູ່ພີ້ລະທຸກຄົນ. ເອົາຜ້າບັດມາຍັງອ້ອມເອົາ ບ່ອນແຕ່ງຢູ່ຄູ່ກິນເຂົາເຈົ້າ. ແຕ່ວ່າຟືນເຂົາເຈົ້ານີ້ເຕັມກອງຕາລາງເຮືອນເລີຍເດ້. ມີແຕ່ໄມ້ຢາງບົງທັງນັ້ນເລີຍ. ແຖວນີ້ກໍປູກຢາງບົງຫຼາຍໆແຖວນີ້. ໃນແຕ່ລະເສົາໆນີ້ ເຂົາເຈົ້າຈະມາໄຂປະຕູເລົ້າຢູ່ພີ້ໄດ໋. ໃນມື້ວານນີ້ເປັນຕອນແລງ ມື້ວານນີ້ເຂົາເຈົ້າຈະອັດປະຕູເລົ້າໄວ້ ອັດໄວ້ ແລ້ວມື້ນີ້ເຂົາເຈົ້າຈະມາເປີດ ແຕ່ເຊົ້າໆ ເຂົາເຈົ້າຈະຖືເຄື່ອງຂອງເຂົາເຈົ້າມາຕາມຮີດຄອງປະເພນີທີ່ເຂົາເຈົ້າກຽມລະ. ຫັ້ນເດ ເຂົາມາແລ້ວເຂົາຈະຂຶ້ນມານີ້ ຕອນນີ້ເຂົາເຮັດແລ້ວແລ້ວລະ ພິທີຢູ່ໃນເລົ້ານີ້. ບາງຄົນກໍຫຼິ້ນກິນແລ້ວ ສຽງຕູ້ດັງແຊວໆຢູ່ທຸກຄົນ. ເຂົາເຈົ້າຈະເອົາໃບຫວາຍມາເປັນດອກໄມ້ມາບູຊາ ຫັ້ນເດ ເຂົາເຈົ້າຈະເອົາມາເໜັບໃສ່ຝາເລົ້າແບບນີ້ໄດ໋. ເອົາ ອັນນີ້ຄືວັດທະນະທຳຂອງເຜົ່າຕາໂອ້ຍຈະແຕກຕ່າງກັນ. ແລ້ວເວລາເຮົາໄປໝູ່ບ້ານຂອງຊົນເຜົ່າຕາໂອ້ຍ ຫຼືຊົນເຜົ່າປະໂກະກະໂດກໍຕາມ ເຮົາຈະສັງເກດເຫັນວ່າຢູ່ຕາລາງເລົ້າເຂົາເຈົ້ານີ້ ມັນມີ ເຂົາເຮັດອັນນີ້ຄືໂລງສົບໄດ໋. ເຫັນບໍ່ ເຂົາເຈົ້າເຮັດໄວ້ເດ້. ອັນນີ້ຈະເປັນໂລງສົບຂອງເຜົ່າຕາໂອ້ຍເຮົາ. ເຂົາເຈົ້າຈະເຈາະເອົາໄມ້ຕັນເລີຍນີ້ ເຫັນບໍ່ ໄມ້ຕັນເລີຍ ແລ້ວເຂົາຈະເຈາະເອົາ ມັນຈະມີນ້ຳໜັກສູງນີ້. ເອົາມາໃຫ້ທຸກຄົນໄດ້ເບິ່ງ. ເຮືອນເລີ່ມມີຜູ້ເຖົ້າອາຍຸສູງແລ້ວ ເຂົາເຈົ້າຈະເຮັດໄວ້ເລີຍ. ຈະເປັນໄມ້ແກ່ນໄມ້ດູ່ຄັກແນ່ໃດ໋. ເຮັດສະເພາະມີຊົນເຜົ່າກະຕູກໍມີແບບນີ້ຄືກັນ ແຕ່ຊົນເຜົ່າກະຕູນີ້ເຂົາເຈົ້າຈະເຮັດລວດລາຍທີ່ງາມ ເຂົາສັບລີງສັບລາຍຄັກແນ່ໃດ໋ ປະດັບປະດາໃຫ້ມັນງາມ. ອັນນີ້ຈະເປັນທຳມະດາ ອັນນີ້ຈະເປັນໂລງສົບທຳມະດາທີ່ເຂົາເຈົ້າເຮັດຮອງຮັບໄວ້ເລີຍ ເຮັດຕີນ ເຂົາເຈົ້າຈະມາວາງໄວ້ຢູ່ກ້ອງຕາລາງເລົ້າຢູ່ນີ້ແຫຼະທຸກຄົນນະ. ເວລາເຮົາໄປເຮົາຈະເຫັນ ບາງເຮືອນກໍບໍ່ໄດ້ເຮັດ ບາງຄົນກໍເຮັດໄວ້ຢູ່ຕາລາງເຮືອນ ເອົາໄວ້ຢູ່ຕາລາງ ບາງຄົນກໍມາໄວ້ຢູ່ເລົ້າຢູ່ພີ້ ຢູ່ ເລົ້າເຂົາເຈົ້ານີ້ ເຂົາເຈົ້າຈະເຮັດປະໄວ້ຢູ່ພີ້ເລີຍ ຢູ່ນອກບ້ານ ເພາະວ່າຄືມັນຫ່າງໄກຈາກເດັກນ້ອຍ ຫ່າງໄກຈາກຜູ້ຄົນຕ່າງໆນະ ເວລາຫ່າງໄກຈາກສັດລ້ຽງນະ ເພື່ອອະນາໄມ ມີເຮືອມັນເປື້ອນມັນເປິແຖວນີ້. ຫັ້ນເດ ລົງມາແຕ່ເລົ້າເລີຍເນາະ. ແລ້ວແຫຼະເຮັດຮີດ ແລ້ວແລ້ວເນາະ ເອົາມາຈ້ຳຢູ່ພີ້ກ່ອນເນາະ. ເອົາ ເຮົາມາບໍ່ທັນຊ້ຳ ແຕ່ລະຄົນ ແຕ່ລະຄົນມາ ເຂົາເຈົ້າຈະມາຈ້ຳມາເຮັດຮີດຢູ່ເລົ້າ ເພື່ອເລົ້າມັນນະ ເຂົາເຈົ້າຈະມາຕັ້ງໄວ້ຢູ່ພີ້ເລົ້ານະ ເຂົາເຈົ້າຈະບໍ່ໄດ້ເຮັດໄວ້ຢູ່ແຄມບ້ານ ເຂົາເຈົ້າຈະບໍ່ໄດ້ລັກຫ້ອງກັນ ບໍ່ໄດ້ລັກຫ້ອງດຽວ. ເລົ້າເພື່ອເລົ້າມັນ ມີເຈົ້າຂອງເພື່ອມັນເລີຍ ແຕ່ລະຄົນ ແຕ່ລະເຊົ້າ ມາພີ້ລະ. ຈາໂຕຈາລະບະ ງອດຢາຈາຊຽວ ຕັບຍຳຍາເງະຕະໜ່ອຍ ກູແຊ ຫາຍຕຸກຫາຍກະດີ ເຕະກາຍວາຍໂຄຍ ຈາໂຕຈາລະບະ ງອດຢາຈາຊຽວ ຈາຈາກຽະຈາລະບະ ໜ້າຄັກ ຕັບລະລ່າງຊ່າງປາຍ ເອົາໄວ້ລະ ເອົາບອດແກ່ນເນາະແກ່ນ. ແລ້ວແຫຼະເຮັດຢູ່ເທິງເນາະ. ຮະ ບໍ່ໄດ້ຈ້ຳຢູ່ໃນເຮືອນບໍ່? ບໍ່ ນັ່ງ ແລ້ວ ແລ້ວ ເອົ້າ ແລ້ວຢູ່ພຸ້ນ ລາວມາຢູ່ນີ້ອີກ. ອໍ ມີ ທຳລາວຈ້ຳຢູ່ໃນບ່ອນທີ່ຢູ່ບໍ່ໄດ້ ລາວຈ້ຳແລ້ວຢູ່ເທິງ ຈ້ຳຢູ່ນີ້ກໍໄດ້ ບໍ່ຈ້ຳຢູ່ເຮືອນ. ອໍ ແຕ່ລະເຮືອນບໍ່ຄືກັນ. ແຕ່ລະເຮືອນນີ້ ເຈົ້າເອົາຂຶ້ນລີເຮົາ. ຕາມ ເລີຍ ແທ້ຜູ້ສາວມັນມີຈັກຄົນ? ຜູ້ສາວຜູ້ແຊວວະ ບໍ່ມີເນາະ ຖ້າມາແຕ່ຜູ້ສາວໄດ້ ຈັນແກ້ວຫັ້ນໃດ ແລ້ວແລ້ວເນາະ. ເຜົ່າຕະໂອຍນີ້ມີຮີດຄອງທີ່ເຄັ່ງຄັດລະບຽບເຂົານະ ກ່ອນເຮົາຊິຂຶ້ນເຮືອນນີ້ ຂຶ້ນເຮືອນເພື່ອກໍຕາມ ເຮົາຕ້ອງໄດ້ຖາມກ່ອນ ຂຶ້ນໄດ້ບໍ່ ຂໍຂຶ້ນກ່ອນໄດ໋ ຖ້າວ່າເຂົາໃຫ້ຂຶ້ນ ເຮົາຈຶ່ງຂຶ້ນ ຖ້າວ່າເຮົາຂຶ້ນໄປເລີຍໂດຍບໍ່ໄດ້ຮັບອະນຸຍາດນີ້ ມັນຈະຜິດຮີດເຂົານະ ເຮົາຈະໄດ້ເສຍໝູ ເສຍເປັດ ເສຍໄກ່ ຖືກປັບໃໝໄດ໋. ເອົານີ້ເລົ່າເພິ່ນເນາະ ຢູ່ຊື່ລະຈັກ ຢູ່ໃນພຸ້ນ ແຕ່ບໍ່ຮູ້ວ່າລາວໃຫ້ຂຶ້ນບໍ່ ຢ້ານຜິດປະເພນີເຂົາ. ເຫັນບໍ່ ລາວອັດໄວ້ ບໍ່ໄດ້ເດີເຮີ້ຍ ຢ້ານຂຶ້ນບໍ່ໄດ້ທຸກຄົນ. ອັນນີ້ເຫັນບໍ່ ຜູ້ບາງຄົນກໍມຸງຫຍ້າ ແອ້ມດ້ວຍຝາໄມ້ ຜົງໄມ້ພາງ. ຕອນນີ້ນີ້ເຈົ້າຂອງເລົ້ານີ້ກຳລັງເຮັດປະເພນີຂອງເຂົາ ເຮັດຮີດຂອງເຂົາຢູ່ເລົ້າ ແຕ່ວ່າຄົນເນາະນີ້ຫ້າມຂຶ້ນໄປເດ້ ເຂົາເຈົ້າຈະມີກົດຂອງເຂົາ ຂຶ້ນໄປປຶບ ເຂົາເຈົ້າຈະອັດປະຕູປັບ ເຮົາຈະຂຶ້ນໄປເບິ່ງເຂົາຈ້ຳຢູ່ເນີເລົ້າມີໄດ້ເດີທຸກຄົນເດີ. ອັນນີ້ມັນເປັນກົດຂອງເຜົ່າຕະໂອຍເຮົາ ຄົນເນາະນີ້ຫ້າມຂຶ້ນໄປ ຫ້າມຂຶ້ນໄປໄດ້ແຕ່ເຈົ້າຂອງເຮືອນຜູ້ທີ່ຈະຈ້ຳເທົ່ານັ້ນ. ລູກຫຼານເຂົາເຈົ້າກໍຍັງຂຶ້ນບໍ່ໄດ້ ເຂົາເຈົ້າຈະບໍ່ໄດ້ເອົາມານຳ ເຂົາເຈົ້າຈະມາຄົນດຽວເຂົາ ຂຶ້ນໄປຮອດເລົ້າປຶບ ເຂົາກໍອັດປະຕູປັບ ແລ້ວເຂົາກໍເຮັດປະເພນີຂອງເຂົາຢູ່ໃນເລົ້າຫັ້ນລະ. ຫຼາຍຮີດ ຫຼາຍສິ່ງຫຼາຍຢ່າງນະ ທີ່ເຮົາມີຮູ້ ສິ່ງທີ່ເຂົາມີໃຫ້ເຮົາຮູ້ ເຂົາເຈົ້າກໍມີໃຫ້ເຮົາຮູ້ໄດ໋ນະ. ເຮົາໄປເລາະບ້ານນຳກັນບາດນີ້ ໄປເລາະເບິ່ງແຕ່ລະເຮືອນ ແຕ່ລະເຮືອນກໍບໍ່ໄດ້ເລາະເບິ່ງເຂົາຫຼິ້ນເຂົາກິນນີ້ນະ. ໂຕສວຍເດີ ສະແງດບໍ່? ຄືນີ້ແຫຼະ ຄືນີ້ນະ ຮະ ໜາວ ບໍ່? ໂອ້ຍ ສະແງດເນາະ ຜິງໄຟຍາມເຊົ້າເນາະ. ບໍ່ໄດ້ເອົານ້ຳມະຂາມມາໝົກບໍ່? ເອົ້າ ລາບໜຽວເລີຍໄດ້ ແບບລາບປາໄດ້ ເຂົາລາບໄດ້ ເຮັດລາບໜຽວເດ້ ເຮັດລາບດິບເລີຍບໍ່ນີ້? ດິບເລີຍນະ. ໂອ້ ລາບສຸກ ລາບສຸກ. ອໍ ບໍ່ໄດ້ເອົາໄປອັນນັ້ນນຳຫຼັງ ໄປໂລະ ຕາຈ້າ ຕາຈ້າ ເອີ ຕາຈ້າ ລະແວະຕະໄມ້ ລະແວະກະດຸກ ຮະ ລະແວະຕະໄມ້ ລະແວະລະໄມ້ ລະໄມ້ລະແມ່ນຫວາຍເນາະ. ເອີ ຫວາຍກັບອັນນັ້ນ ໝາກຟັກ ໝາກຟັກ. ຜູ້ດຽວເຮັດກິນເນາະ ປົກກະຕິບາງເຮືອນສອງສາມຄົນບໍ່ໄດ້ ລົບຊ່ອຍກັນ. ເອີ ອີງຕາມ ປົກກະຕິອັນຍາບຸນປະໄທ ຜັກໄປ ອັນເດ ຜັກມີສີຊອມ ຜັກນາງຄູ ຜັກຫອມແບງ ພີ່ນ້ອງຊາວໄທເອີ້ນຜັກຫອມແບງ. ອັນນີ້ໄວ້ເຊີຮີດເດ້ນີ້ເນາະ ມາໂທມາແຕງລາວຫຼາຍເລີຍ ເຄື່ອງປູກຂອງຝັງ ໂອ້ ເປັນທຸກຢ່າງ. ຜິງໄຟໄປນຳ ເຮັດກິນໄປນຳ. ເຄີຍຍັງບໍ່ທັນມາຮອດຕາເບິ່ງ ເຄີຍບໍ່ທັນຮອດບໍ່? ຍັງເລີຍເນາະ ໝົດແລ້ວ ເຄີຍໃດ ຢ່າວ່າເຄີຍມາ ບໍ່ ບໍ່ມີເຫຼົ້າ ບໍ່ມີໄກ່. ໂອ້ ຢູ່ນີ້ແລ້ວ ບໍ່ມີເຫຼົ້າ ບໍ່ມີໄກ່ ແລ້ວເຄີຍບໍ່ມາ. ເອີ ອາຍາເຄີຍນີ້ຕັ້ງບໍ່ມາເນາະ ຄັນບໍ່ມີໄກ່ ບໍ່ມີເຫຼົ້າເລີຍ. ເຄີຍເປັນອາຍາເນາະທຸກຄົນ ມາກໍຄືມາກິນຢ່າງດຽວ ບໍ່ໄດ້ມາເຮັດຫຍັງ ຈ້ຳຢູ່ລາວ. ໂອ້ ແລ້ວລະຈ້ຳເນາະ. ໂອເຄ ຈ້ຳຮຽບຮ້ອຍແລ້ວຢູ່ເຮືອນເນາະ. ໂອເຄ ໂອເຄ ໂອເຄ. ເອີ ອັນນີ້ນະໄປໃນບ້ານ ເຮືອນໃນບ້ານ. ແມ່ນ ໃຫ້ໃນບ້ານແດ່. ໃຫ້ອ້າຍໃຫ້ນ້ອງ. ແມ່ນ. ເບິ່ງນະ ແມ່ນຫຍັງໄດ້ໄປຫັ້ນນະ? ອັນນັ້ນໄກ່ ເຫຼົ້າ ອັນນັ້ນ ຫວາຍແດ່ ກະເຂົ້າຫຼາມແດ່. ໄວ້ໃຫ້ນາຍບ້ານ. ໃຫ້ນາຍບ້ານ. ໃຫ້ເຮັດຫຍັງນາຍບ້ານນະ? ໃຫ້ເຂົາຫັ້ນ ເຂົາເຊີນພີ່ນ້ອງ. ບາງເທື່ອຍາດຕິພີ່ນ້ອງແຂກຄົນມາເຮືອນນາຍບ້ານແລ້ວ ເອົາມາສູ່ກັນກິນ. ແມ່ນ ແມ່ນ ຄັນຊັ້ນກໍກິນນຳກັນ ຄັນບໍ່ມີແຂກຄົນ. ແຕ່ລະເຮືອນ ແຕ່ລະເຮືອນໄປໂລມຢູ່ພຸ້ນນີ້ບໍ? ໄປໂລມອີກ. ຈ້າ ຈ້າ. ໄປມ່ວນໄປຊື່ນຢູ່ເຮືອນພໍ່ບ້ານເນາະ. ຈ້າ. ໄປ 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 ໄປ. ຂອບຄຸນ ຂອບຄຸນ. ຄັບຜົມ. ຄັບ ຄັບ ຄັບ. ນີ້ ຕາຈ່າແລ້ວ. ສະໜັບສະໜູນນາຍບ້ານ ຄັນຊັ້ນ ອັນແບບຄືເຮົາຄຽດເຮົາຊັງນາຍບ້ານ. ຮັກແພງພໍ່ບ້ານ. ຈ້າ ຈ້າ. ຕາຈ່າຕຸ້ຍ. ເຮັດກັບເຂົ້າ. ອີ່ແມ່ເຮັດເອງເລີຍ. ລູກສາວໄປທາງໃດແລ້ວບາດນີ້? ອາຣາວນຳ ອາຣາວລະຄືລ້າງ. ອາລາ ອາລາລື ກະລຶມໄປທາງເລີ ໄປຫຼິ້ນເຮືອນໝູ່ ເອົາໄປທາງເລີນີ້. ຮະ? ເອົາໄປໃສ? ໄປເດາະວຽກລວບ ໄປເດາະ ໄປເດາະເພາະຊູຊະລໍເອີຍ ໄດ້ ເດາະໄປເລີຍ ເດາະພໍ່ບ້ານ. ໄປເຮືອນນາຍບ້ານອີກອັນນີ້ກະ ພໍ່ບ້ານເນາະ. ແຕ່ລະຄອບຄົວຕ້ອງໄດ້ເອົາໄປໃຫ້ເຮືອນນາຍບ້ານໄດ໋. ເຂົານັບຖືພໍ່ບ້ານ. ບາງເທື່ອມັນມີແຂກຕ່າງບ້ານມາເດ້ ມາເຮືອນພໍ່ບ້ານ ແລ້ວເຂົາຈະເອົາເອາະສູ່ກັນກິນ. ລຽບຮ້ອຍເດ້ ກິນເຂົ້າກິນນ້ຳແລ້ວແຕ່ລະເຮືອນ. ອັນນີ້ເປັນປະເພນີຂອງພີ່ນ້ອງເຜົ່າຕະໂອ້ຍເຮົາ. ເຜົ່າຕະໂອ້ຍຢູ່ຕາມແຕ່ລະທ້ອງຖິ່ນນີ້ກະຈະເຮັດຮີດຄອງມີຄືກັນໄດ໋. ບາງບ້ານເຂົາເຈົ້າກະເອົາແບບຈັດເຮັດແບບຮີດເກົ່າຄອງເດີມ ເຮັດເປັນປູ່ຍ່າຕາຍາຍໄປແລ້ວທຸກຄົນເອີຍ. ແຕ່ຢູ່ນີ້ບ້ານແສນ ເມືອງນອງ ແຂວງສະຫວັນນະເຂດ ຂ້ອຍມາກັບທີມງານບ່າວແກ້ວວິໄລ ແລ້ວກໍບ່າວໃຈ. ມື້ນີ້ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ໂດຍສະເພາະຄືກ່ອນອື່ນເຂົາຊິເຮັດອັນບຸນກິນງາອັນນີ້ ເຂົາກຽມຄືບກະບັງໄມ້ທີ່ເອົາມາເຮັດເຂົ້າຫຼາມໄດ໋ ແລ້ວກໍໄປຫາຍອດຫວາຍ ຍອດຫວາຍ ຍອດສານ ເອົາມາແກງ ແລ້ວກໍມີໝາກຟັກແດ່ ກຽມເຄື່ອງທີ່ຈະແຕ່ງຢູ່ຄົວກິນທຸກຄົນເອີຍ ເຄື່ອງປະສົມທີ່ຈະເຮັດອາຫານສູ່ແຂກກິນ ຜູ້ທີ່ມາຫຼິ້ນບຸນກິນງາ ຍາດຕິພີ່ນ້ອງ ສ່ວນຫຼາຍກໍຍາດຕິພີ່ນ້ອງ ຫຼືລູກສາວໄປແຕ່ງງານ ແລ້ວກໍເມືອຢູ່ເຮືອນສາມີ ແລ້ວຮອດລະດູການນີ້ ຮອດປະເພນີໂຕນີ້ ເຂົາເຈົ້າຈະໂຫນລາວຕ່າວຄືນມາ ພາຜູ້ເປັນລູກເຂີຍກໍພາລູກພາເມມາຢາມເຮືອນພໍ່ເຖົ້າແມ່ເຖົ້າ. ໃນເວລານັ້ນເຂົາເຈົ້າຈະເຮັດເຂົ້າແດ່ງາ ຄືເຮົາເຫັນລູກສະໃພ້ເພິ່ນກຳລັງຕຳເຂົ້ານະ ຕຳເຂົ້າແດ່ງາ ເຮັດເຂົ້າແດ່ງາເພື່ອເຮັດໄວ້ຮັບເຂີຍ. ເວລາລູກເຂີຍມາເຮືອນ ແລ້ວເຂົາເຈົ້າກະຍໍເອົາເຂົ້າແດ່ງາເອົາໄປໃຫ້ກິນໄດ໋. ແລ້ວກໍມີບັ້ງເຂົ້າຫຼາມແດ່ ບັ້ງເຂົ້າຫຼາມເຂົາເຮັດ ເຂົາເຈົ້າຈະບໍ່ໄດ້ເລາະເປິມັນເອາະໃຫ້ມັນບາງໆນະ ເຂົາເຈົ້າຈະເຮັດໄມ້ເປັນລຳເລີຍ ເປັນປ່ອງເປັນປ່ອງເລີຍ. ເວລາຈະກິນເຂົາກໍຈັບຟາດໃສ່ກົກເສົາໃຫ້ມັນແຕກ ແລ້ວເຮົາຈຶ່ງໄດ້ເອົາມາກິນໄດ້ນະ. ອັນນີ້ຄືຮີດຄອງ ຫຼື ວັດທະນະທຳຂອງເຜົ່າຕະໂອ້ຍທີ່ເຮົານຳມາສະເໜີ. ແຕ່ວ່າເສຍດາຍແຕ່ເຮົາຂຶ້ນເບິ່ງເຂົາເຈົ້າເຮັດຮີດເຮັດຄອງບໍ່ໄດ້ທຸກຄົນ ເພາະວ່າມັນເປັນກົດຂອງເຜົ່າຕະໂອ້ຍ ຄົນເນາະ ຫ້າມເຮົາໄປກ່ຽວຂ້ອງໃນການເຂົາ ເວລາເຂົາຈ້ຳຜີລະ ຄືຢູ່ເລົ້ານະ ເຂົາເຈົ້າຈະບໍ່ໄດ້ໃຫ້ແຂກຄົນຕ່າງຖິ່ນຂຶ້ນໄປເບິ່ງເຂົາຈ້ຳ ຂຶ້ນເລົ້າຂອງເຂົາໄດ້ ມີແຕ່ເຈົ້າຂອງເຂົາຂຶ້ນໄປໄດ້ນະ. ຈ້ຳຢູ່ຫັ້ນ ເຂົາເຈົ້າຈະອັດປະຕູ ແລ້ວກະອັດປະຕູໄວ້ ເຂົາຈະຈ້ຳຜີເຂົາຢູ່ເລົ້າແຫຼະ ເຮົາຈະຂຶ້ນເບິ່ງບໍ່ໄດ້ ແລະ ສຳເລັດເສັດສິ້ນຕໍ່ສວຍ ເຂົາເຈົ້າກໍຫຼິ້ນກິນແບບທຳມະດານະ ມ່ວນຊື່ນກັນແບບບຸນເດືອນສາມບ້ານເຮົາແຫຼະ ໂຮ່ໄປເຮືອນນັ້ນເຮືອນນີ້ ໂດຍສະເພາະກໍແມ່ນເຮືອນພໍ່ບ້ານ ເຂົາເຈົ້າຈະໄປລວມໂຕກັນຢູ່ຫັ້ນນະ. ແຕ່ລະເຮືອນ ແຕ່ລະເຮືອນນີ້ເອົາເກມ ເອົາໄກ່ ມີໄກ່ ມີເຂົ້າ ມີເຫຼົ້າ ແລ້ວກໍມີຍອດຫວາຍພ້ອມນະ ເສື້ອກະຫຍັງ ຫາຍໄປ ໄປເຕົ້າໂຮມກັນຢູ່ເຮືອນພໍ່ບ້ານນະ ເຮືອນລະຄົນ ເຮືອນລະຄົນ ໄປລະ. ອັນນັ້ນຄືຄວາມສາມັກຄີ ຮີດຄອງດັ້ງເດີມຂອງພີ່ນ້ອງເຜົ່າຕະໂອ້ຍເຮົາ. ມື້ນີ້ບ່າວສີຫອມມາຢູ່ທີ່ບ້ານແສນ ກໍມີເພື່ອນຫຼາຍໆທຸກຄົນ ພາທຸກຄົນມາຕາມຕິດວິຖີຊີວິດ ແລະກໍຮີດຄອງ ແລະ ວັດທະນະທຳຂອງພີ່ນ້ອງເຜົ່າຕະໂອ້ຍ ທີ່ຮັກສາໄວ້ ຮີດເກົ່າຄອງເດີມທຸກຄົນ ເອົາໄວ້ໃຫ້ພວກຍາດຕິພີ່ນ້ອງເຮົາໄດ້ເບິ່ງໄດ້ຊົມ ຫຼື ຢູ່ທາງປະເທດໄທກໍໜ້າຈະມີເຜົ່າຕະໂອ້ຍຄືກັນ ແຕ່ວ່າຢູ່ປະເທດໄທໜ້າຈະເອີ້ນຊື່ເຜົ່າມັນຈະມີຄືກັນ ອາດຈະເປັນເຜົ່າໂຊຍບໍ ຫຼື ເຜົ່າກະຫຼ່ຽງບໍ ເຜົ່າຜູ້ໃດຢູ່ທາງປະເທດໄທກໍມີ. ເອົາ ຂໍໂຈະສ່ຳນີ້ເດີທຸກຄົນເດີ ພົບກັນໃໝ່ໃນວິດີໂອຕໍ່ໄປ. ມື້ນີ້ຂ້ອຍມາ ຊ່ວງນີ້ຂ້ອຍມາທີ່ເມືອງນອງກ່ອນທຸກຄົນນະ ເປັນເຂດຊົນນະບົດ.